ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນທີ່ໄດ້ໝູນວຽນມາເຖິງອີກວາລະໜຶ່ງ, ໃນຕອນເຊົ້າຂອງວັນທີ 28 ພຶດສະພາ 2025 ນີ້, ເມືອງປາກຊັນໄດ້ຈັດພິທີສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ຢູ່ພາຍໃນເທດສະບານເມືອງ, ໂດຍການເຂົ້າຮ່ວມ ແລະ ເປັນປະທານຂອງທ່ານ ແສງອະລຸນ ແສງອາພອນ ເລຂາພັກເມືອງ, ທ່ານ ສຸລິຍາ ລາຊະບົວສີ ຮັກສາການເຈົ້າເມືອງປາກຊັນ ແລະ ທ່ານ ວິລະພົນ ສຸລິນພູມີ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ມີຫົວໜ້າຫ້ອງການກ່ຽວຂ້ອງ ແລະ ຕາງໜ້າພະແນກການກ່ຽວຂ້ອງຂອງແຂວງເຂົ້າຮ່ວມໃນພິທີ, ພ້ອມດ້ວຍບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ອົງການປົກຄອງບ້ານ, ພະນັກງານອ້ອມຂ້າງເມືອງ ແລະ ນ້ອງນ້ອຍເຍົາວະຊົນ, ອະນຸຊົນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ສຸລິຍາ ລາຊະບົວສີ ຮັກສາການເຈົ້າເມືອງປາກຊັນ ໄດ້ໃຫ້ກຽດຂຶ້ນກ່າວບາງຕອນສຳຄັນວ່າ, ການຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຢູ່ເມືອງປາກຊັນໃນປີນີ້ ເປັນຂະບວນການທີ່ມີຄວາມໝາຍຄວາມສຳຄັນ ເພື່ອເປັນການປູກຈິດສຳນຶກໃຫ້ພວກເຮົາທຸກຄົນ, ໂດຍສະເພາະແມ່ນອະນຸຊົນຄົນຮຸ່ນໃໝ່, ບັນດານັກຮຽນ ແລະ ພໍ່ແມ່ປະຊາຊົນ ໃຫ້ຮັບຮູ້ເຖິງຄຸນປະໂຫຍດ, ຄວາມສຳຄັນຂອງສິ່ງແວດລ້ອມ, ລະບົບນິເວດ ແລະ ຄຸນຄ່າຂອງປ່າໄມ້, ເຊິ່ງໄດ້ກຳນົດເອົາວັນທີ 1 ເດືອນມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ. ສຳລັບການປູກຕົ້ນໄມ້ຢູ່ເມືອງປາກຊັນໃນປີນີ້ ແມ່ນປູກເບ້ຍໄມ້ປະດັບ ແລະ ໄມ້ໃຫ້ຮົ່ມຈຳນວນໜຶ່ງ ເພື່ອເປັນສີສັນ ແລະ ຄວາມຂຽວງາມ ຫຼໍ່ລຽບແຄມທາງເທດສະບານພາຍໃນເມືອງປາກຊັນ, ເຊິ່ງໄດ້ປູກຕົ້ນໄມ້ປະດັບແຕ່ເສັ້ນທາງຫ້າແຍກບ້ານປາກຊັນ, ສຳນັກງານປົກຄອງເມືອງ, ຫາເສັ້ນທາງຕະຫຼາດເກົ່າບ້ານໂພໄຊ, ເສັ້ນທາງສາຍນ້ຳຊັນ, ເສັ້ນທາງເລກທີ 13 ໃຕ້ ແຕ່ຂົວນ້ຳຊັນ ບ້ານໂພນໄຊເໜືອ ຫາບ້ານຫ້ວຍສຽດ ແລະ ແຕ່ຂົວນ້ຳຊັນບ້ານສີວິໄລ ຫາບ້ານສີສະອາດ ຈຳນວນທັງໝົດ 600 ກວ່າເບ້ຍ.